ນາຍົກລັດຖະມົນຕີກຳປູເຈຍ ທ່ານ ຮຸນ ມາເນດ ໄດ້ເປີດພິທີທີ່ຍິ່ງໃຫຍ່ໃນວັນຈັນວານນີ້ ໃນສິ່ງທີ່ມີການໂຕ້ຖຽງກັນກ່ຽວກັບຄອງນ້ຳທີ່ໄດ້ຮັບທຶນຈາກຈີນ ເພື່ອເຊື່ອມຕໍ່ນະຄອນຫຼວງພະນົມເປັນຂອງປະເທດໄປສູ່ທະເລ, ເຖິງແມ່ນຈະມີຄວາມກັງວົນຫຼາຍຢ່າງຕໍ່ສິ່ງແວດລ້ອມ ແລະ ຄວາມສ່ຽງທີ່ຈະສ້າງຄວາມເຄັ່ງຕຶງຕໍ່ສາຍພົວພັນກັບຫວຽດນາມກໍຕາມ. ຄອງຟູນັນເທກໂກ ມີມູນຄ່າ 1.7 ຕື້ໂດລາ, ມີຄວາມຍາວ 180 ກິໂລແມັດ, ເຊິ່ງຖືກວາງແຜນເພື່ອເຊື່ອມຕໍ່ນະຄອນຫຼວງຂອງປະເທດກັບແຂວງເກັບ ທີ່ຕັ້ງຢູ່ຊາຍຝັ່ງທາງພາກໃຕ້ຂອງກຳປູເຈຍ, ອັນໄດ້ເຮັດໃຫ້ມັນສາມາດເຂົ້າເຖິງອ່າວໄທໄດ້. ກຳປູເຈຍຫວັງວ່າຄອງນ້ຳກວ້າງ 100 ແມັດ, ເລິກ 5.4 ແມັດ ຈະຫຼຸດຄ່າໃຊ້ຈ່າຍໃນການຂົນສົ່ງສິນຄ້າໄປຍັງທ່າກຳປັ່ນນ້ຳເລິກສີຫານຸກວິວແຫ່ງດຽວຂອງປະເທດໄດ້ ແລະ ຫຼຸດຜ່ອນການເພິ່ງພາທ່າກຳປັ່ນຂອງຫວຽດນາມນຳອີກດ້ວຍ. ນາຍົກລັດຖະມົນຕີເນັ້ນຢ້ຳວ່າ ໃນຂະນະທີ່ຄອງຈະຕ້ອງໄດ້ສ້າງຮ່ວມກັນລະຫວ່າງຈີນ ແລະ ບໍລິສັດຕ່າງໆຂອງກຳປູເຈຍນັ້ນ, ຕໍ່ໄປຈະຕ້ອງມີການປັນຫຸ້ນສ່ວນແບ່ງສ່ວນຫຼາຍ 51 ເປີເຊັນ ແລະ ຮັກສາການຄວບຄຸມໄວ້. ໃນຂະນະດຽວກັນ, ກໍຍັງມີຄວາມເປັນຫ່ວງກ່ຽວກັບຄວາມເປັນໄປໄດ້ຂອງຜົນກະທົບດ້ານສິ່ງແວດລ້ອມທີ່ອາດຈະເກີດຂຶ້ນຈາກຄອງດັ່ງກ່າວ, ໂດຍສະເພາະແມ່ນການໄຫຼວຽນຂອງແມ່ນ້ຳຂອງ, ເຊິ່ງໄດ້ລ້ຽງປະຊາຊົນຫຼາຍລ້ານຄົນໃນຫົກປະເທດດ້ວຍປາ ແລະ ການກະເສດທີ່ຍືນຍົງ, ເຊິ່ງລັດຖະບານກຳປູເຈຍໄດ້ປະຕິເສດຕໍ່ຄວາມເປັນຫ່ວງເຫຼົ່ານີ້. ທິບສຸດາ ວີໂອເອ ພະແນກພາສາລາວ, ວໍຊິງຕັນ.